ທ່ານນາຍົກລັດຖະມົນຕີລາວ, ຫວຽດນາມ ແລະ ກຳປູເຈຍ ໄດ້ພົບປະປຶກສາຫາລືສາມຝ່າຍ ໃນໂອກາດທີ່ເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ທີ່ກົວລາລຳເປີ ມາເລເຊຍ. ໃນຕອນເຊົ້າຂອງວັນທີ 26 ພຶດສະພາ 2025 ທີ່ກົວລາລຳເປີ ມາເລເຊຍ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຂົ້າຮ່ວມຮັບປະທານອາຫານເຊົ້າ ເພື່ອປຶກສາຫາລືເຮັດວຽກຮ່ວມກັບທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ສົມເດັດ ຮຸນ ມາເນັດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ. ຕາມການເຊື້ອເຊີນຂອງຝ່າຍຫວຽດນາມ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມສຸດຍອດຄັ້ງທີ 46 ແລະ ບັນດາກອງປະຊຸມສຸດຍອດອື່ນໆທີ່ກ່ຽວຂ້ອງ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມປີຕິຍິນດີທີ່ໄດ້ມີໂອກາດພົບປະສາມຝ່າຍກັບທ່ານນາຍົກລັດຖະມົນຕີຂອງສອງປະເທດອີກຄັ້ງ ແລະ ຕີລາຄາສູງຕໍ່ກົນໄກການພົບປະສາມຝ່າຍລະຫວ່າງລາວ, ຫວຽດນາມ, ກຳປູເຈຍ ໃນໂອກາດທີ່ເດີນທາງເຂົ້າຮ່ວມກອງປະຊຸມຕ່າງໆຢູ່ພາກພື້ນ ແລະ ສາກົນ, ເຊິ່ງເປັນການສະແດງໃຫ້ເຫັນເຖິງມູນເຊື້ອຄວາມສາມັກຄີທີ່ຮັກແພງ ແລະ ການຊ່ວຍເຫຼືອເຊິ່ງກັນແລະກັນທີ່ມີມາແຕ່ດົນນານລະຫວ່າງລາວ, ຫວຽດນາມ ແລະ ກຳປູເຈຍ. ພ້ອມນີ້, ສາມປະເທດ ກໍຄືສາມນາຍົກລັດຖະມົນຕີ ໄດ້ຕີລາຄາສູງຕໍ່ຜົນກອງປະຊຸມສຸດຍອດຜູ້ນຳສາມພັກ ກໍຄືຜົນຂອງການພົບປະສາມນາຍົກລັດຖະມົນຕີລາວ, ຫວຽດນາມ, ກຳປູເຈຍ ທີ່ສາທາລະນະລັດສັງຄົມນິຍົມຫວຽດນາມ ໃນທ້າຍເດືອນກຸມພາ 2025 ທີ່ຜ່ານມາ. ສາມຝ່າຍໄດ້ປຶກສາຫາລື ແລະ ເຫັນດີຊຸກຍູ້ການຮ່ວມມືລະຫວ່າງສາມປະເທດ ທາງດ້ານການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ພະລັງງານ ແລະ ຂົງເຂດອື່ນໆ, ໂດຍສະເພາະການຊຸກຍູ້ການເຊື່ອມໂຍງພື້ນຖານເສດຖະກິດ, ການເຊື່ອມໂຍງທາງດ້ານການທ່ອງທ່ຽວລະຫວ່າງສາມປະເທດ, ການແກ້ໄຂບັນຫາຊາຍແດນທີ່ຍັງຄົງຄ້າງ ແລະ ອື່ນໆ. ນອກຈາກນີ້, ຍັງໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບສະພາບການທີ່ພົ້ນເດັ່ນໃນພາກພື້ນ ແລະ ສາກົນ ທີ່ມີຄວາມສົນໃຈຮ່ວມກັນຈຳນວນໜຶ່ງ. ໃນຕອນທ້າຍ, ສາມນາຍົກລັດຖະມົນຕີໄດ້ເຫັນດີໃຫ້ສາມປະເທດສືບຕໍ່ຮ່ວມມືກັນໃນດ້ານການເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາມປະເທດໃຫ້ສືບຕໍ່ແຕກດອກອອກຜົນຍິ່ງຂຶ້ນ, ພ້ອມທັງອວຍພອນໃຫ້ການພົບປະຮ່ວມມື ແລະ ມິດຕະພາບລະຫວ່າງສາມປະເທດ ທີ່ເປັນມູນເຊື້ອອັນດີງາມມາແຕ່ບູຮານນະການ ຈົ່ງສືບຕໍ່ໄດ້ຮັບການເສີມຂະຫຍາຍຢ່າງບໍ່ຢຸດຢັ້ງ ເພື່ອນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສາມຊາດ ລາວ, ຫວຽດນາມ, ກຳປູເຈຍ.